ປັນຈັ່ງໃດກັນແດ່ ເຮັດງານມາມື້ນີ້ ອ້າຍເຮັດວຽກເມື່ອຍຢູ່ຫວາ? ພາກັນເຮັດວຽກເມື່ອຍແມ່ນບໍ່? ຈັ່ງໃດກະຂໍໃຫ້ນອນຫຼັບຝັນດີເດີ ກະຢ່າລືມກິນເຂົ້າກິນນ້ຳ ແລ້ວກະຢ່າລືມດູແລສຸຂະພາບຕົວເອງນຳເດີ. ສຳລັບໃຜທີ່ມີແຟນຢູ່ແລ້ວເນາະ ຄັນແບບກັບມາຫ້ອງມາເຮືອນກະແຟນເຮັດແນວຢູ່ແນວກິນໃຫ້ ກໍຖືວ່າໂຊກດີໄປເນາະ. ສຳລັບຄົນທີ່ໂສດກໍຂໍໃຫ້ແບບວ່າມີຄວາມສຸກຫຼາຍໆເດີ ເພາະວ່າເຮົາເອງກໍໂສດຄືກັນເຈົ້າ. ຈັ່ງໃດກໍຂໍໃຫ້ທຸກຄົນນອນຫຼັບຝັນດີ ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນເດີ. ແລ້ວກະຢ່າລືມດູແລສຸຂະພາບຕົວເອງນຳເນາະ ຢ່າລືມຮັກຕົວເອງໃຫ້ຫຼາຍໆເດີ ເພາະວ່າການທີ່ເຮົາຈະຮັກຄົນອື່ນໄດ້ ເຮົາຈະຕ້ອງຮັກຕົວເອງໃຫ້ໄດ້ກ່ອນເຈົ້າ. ຮັກຕົວເອງໃຫ້ຫຼາຍໆເດີ ແລ້ວກະຢ່າລືມເປັນກຳລັງໃຈໃຫ້ນ້ອງຕຸກຕາແດ່ເດີ. ນ້ອງຕຸກຕາເປັນກຳລັງໃຈໃຫ້ທຸກຄົນ ແລະ ທຸກຄົນກໍຕ້ອງເປັນກຳລັງໃຈໃຫ້ນ້ອງຕຸກຕາເຊັ່ນດຽວກັນ. ຢ່າງນ້ອຍໆ ນ້ອງຕຸກຕາເອງກໍເປັນຄົນລາວ ໃນການທີ່ວ່າມາໃຊ້ຊີວິດຢູ່ໄທ ຢ່າງນ້ອຍໆກໍໄດ້ພົບປະ ແລະ ຮູ້ຈັກກັບທຸກຄົນ. ຢ່າງນ້ອຍໆກໍດີໃຈເດີທີ່ໄດ້ຮູ້ຈັກທຸກຄົນ ເຖິງແມ້ວ່າເຮົາຈະຮູ້ຈັກກັນຜ່ານອອນລາຍ ແຕ່ວ່າຢ່າງນ້ອຍກໍດີໃຈທີ່ໄດ້ພົບໄດ້ພໍ້ ແລ້ວກໍໄດ້ຄອມເມັນ ໄດ້ໃຫ້ກຳລັງໃຈ ແລ້ວກໍໃຫ້ຄວາມສະໜຸກເຮຮາ ແລ້ວກໍໄດ້ໃຫ້ຄວາມຮູ້ໄປພ້ອມ. ຂອບໃຈຫຼາຍໆເດີ. ສະບາຍດີ ຝັນດີເດີເຈົ້າ.